ແຕ່ງມື້ນີ້. ອໍ ເບຍມາ ມີເບຍມາ. ອໍ ເບຍມາ ລຳສະເໝີ. ໂອເຄ ເບຍມາ. Quiet ເດີ. Oh, chicken, chicken, chicken. It's more quiet, yeah. ຍອດ. They already. ແຕ່ງມື້ນີ້. ອໍ ເບຍມາ ມີເບຍມາ. ອໍ ເບຍມາ ລຳສະເໝີ. ໂອເຄ ເບຍມາ. Do it, oh là là. Je crois que je vais manger le meilleur riz frit de Vang Vieng grâce à Smiler, the boss. ສຳບາຍດີ, ນີ້ຄືສະຖານທີ່ທ່ອງທ່ຽວ, ບໍ່ແມ່ນສະຖານທີ່ທ່ອງທ່ຽວ, ເປັນໝູ່ບ້ານສະໄມເລີທົວເນາະ ຫຼືວ່າເປັນບ້ານນ້ຳພາວ. ຕັ້ງແຕ່ສະໄໝ 40 ປີກ່ອນເຂົາເຈົ້າກໍ່ຕັ້ງເນາະ. ອັນນີ້ກໍຈະເປັນພາບບັນຍາກາດທີ່ພານັກທ່ອງທ່ຽວ, ການຂັບຂີ່ຂອງປະເທດຝຣັ່ງ ຢູ່ໃກ້ໆກັບນິດໂຊນ ອິຕາລີເນາະ. ຖ້າເພິ່ນກໍມັກໃນການພັກ ໃນການທ່ອງທ່ຽວ, ເຮົາກໍພາເພິ່ນຂີ່ລົດເລາະໄປເບິ່ງຕາດນ້ຳພາວ, ຕາດໃຫຍ່ ຕາດນ້ອຍ, ກໍເປັນບ້ານໜຶ່ງທີ່ຍັງເກົ່າແກ່ ທີ່ມີບາງເຮືອນຍັງເປັນໄມ້ ແລ້ວກໍມີສາມຊົນເຜົ່າຢູ່ພາຍໃນບ້ານ ແລ້ວກໍມີເຜົ່າພອງ, ຄົນກະມຸ ແລະ ຄົນລາວເນາະ. ອັນນີ້ຈະເປັນບັນຍາກາດຕ່າງໆ ທີ່ເຮົາໄປຫຼິ້ນນ້ຳຕົກຕາດນ້ຳພາວໃຫຍ່ເນາະ ເຂົາເອີ້ນ. ຊື່ແຂກກໍແມ່ນມິສເຕີ ກູຊີ from ປະເທດຝຣັ່ງ. ເທິງຕາດກໍຈະມີບ່ອນອາບນ້ຳ ມີອ່າງໂນ່ນນີ້ນັ້ນ. ອາດຈະເປັນບ້ານເຂດ 2 ເນາະ ຕໍ່ໄປນີ້. ຫຼັກໝາຍນີ້ກໍຈະເປັນສະເປໂຊໜ້ອຍໜຶ່ງ ເພາະວ່າເພິ່ນວ່າເອົາຕາມຫຼັກການຂອງບ້ານເພິ່ນເລີຍວ່າຊັ້ນ ສີສັນໂນ່ນນີ້ນັ້ນ. ເຈີກັນໃນ EP ຕອນຕໍ່ໄປ ກັບສະໄມເລີ ຍົງມະຕຣາແຮມ ກັບ Ghost Rider ວັງວຽງ. ຈັດໄປ.